ທຸກຄົນເນາະ, ມື້ນີ້ກະເຮົາຊິພາກັນໄປຈູດບຸນບັ້ງໄຟເນາະທຸກຄົນເນາະ. ເຮົາຈະໄປຈູດບັ້ງໄຟຂໍພອນເນາະ ຢູ່ວັດບ້ານໂນນເນາະ ຫຼືວ່າວັດສິນໄຊຍາລາມນັ້ນເອງເນາະທຸກຄົນເນາະ. ອັນນີ້ກະເຮົາກະ ຖ່າຍຂອງໜ້າເນີ້ຍ ຖ່າຍເປັນຊັອດ ທີມງານເຮົາເນາະທຸກຄົນເນາະ, ທີມງານເຮົາພ້ອມດ້ວຍຄອບຄົວເຮົາເນາະ ເຈົ້າເຂົາກໍດີວ່າເຂົາຊິຖ່າຍ ເຮົາຈະໄປເນາະ. ອັນນີ້ກະເປັນເສັ້ນທາງລະຫວ່າງທາງເນາະ ຢູ່ກະຝົນກຳລັງຕົກເຊົາເນາະທຸກຄົນເນາະ, ພໍໃຫ້ຄົນເລີ່ມເດີນທາງເນາະ. ຕັດມາກະມາເຫັນພາບເນາະທຸກຄົນເນາະ, ພາບບ້ານນາຄຳເນາະທຸກຄົນເນາະ. ຫຼັງຈາກຝົນຕົກແລ້ວເນາະ ພວກເຮົາກໍພາກັນກຽມອອກເດີນທາງມາທຸກຄົນເນາະ. ເຮົາອອກຈາກບ້ານ ເຮົາອອກຈາກບ້ານປາກຫາງ ຂີ່ມາວັດສິນໄຊຍາລາມນີ້ກໍໃຊ້ເວລາພຽງແຕ່ 10 ນາທີເນາະທຸກຄົນເນາະ, ມັນບໍ່ໄດ້ໄກນະ. ອັນນີ້ກໍເປັນທີມງານພວກເຮົາເນາະ ທີ່ພວກເຮົາເດີນທາງໄປຈູດບັ້ງໄຟນຳກັນເນາະ. ທີມງານເຮົາກໍໄປນຳກັນ ມື້ນີ້ກໍມີແຕ່ຫ້າຄົນ. ຕອນນີ້ກໍ ລະຫວ່າງທາງເນາະ ໝອກຕົກເນາະ ຝົນຕົກແລ້ວເນາະ ໝອກລະຫວ່າງທາງ ແບບວ່າເວລາເດີນທາງເດີນທາງມາເນາະ ເຈີໝອກແບບນີ້. ນີ້ເປັນວິຖີເນາະ ຝົນຕົກເນາະ ທີ່ເພິ່ນຈະຈັດ ຂ້ອຍຈະມັກແບບນີ້ເລີຍ. ອັນນີ້ກໍເຮົາໄດ້ມາຮອດວັດສິນໄຊຍາລາມແລ້ວທຸກຄົນເນາະ. ກະອັນບັນຍາກາດທຸກຄົນເນາະ, ບັນຍາກາດກະ ອາກາດຫາກະຝົນຕົກເຊົາແລ້ວທຸກຄົນເນາະ. ນີ້ກະເປັນວິວຮອບໆ ເພິ່ນກຳລັງສ້າງຍັງບໍ່ແລ້ວທຸກຄົນເນາະ. ຜູ້ໃດໄດ້ໄປໄດ້ມາກະມາແວະກາບໄຫວ້ບູຊາເນາະທຸກຄົນເນາະ, ຂໍພອນສິ່ງສັກສິດເນາະທຸກຄົນເນາະ. ເຮົາຊິໄດ້ພ້ອມກັນກ່າວຄຳຖວາຍອີກເທື່ອໜຶ່ງ. ເອົາ ຊ່ວງນີ້ເຮົາ ຍ່າງມາ ຍ່າງມາພີ້ ຍ່າງມາພີ້ກ່ອນ. ຖວາຍຄຸນພໍ່ແມ່ຄູບາອາຈານ ສາມາດເປັນເຈົ້າພາບໄດ້ເດີເນາະ. ກຽມເດີ ກຽມເດີເນາະ ບັ້ງໄຟບັ້ງນີ້ຊິອອກແລ້ວເນາະ ຮ່ວມກັນອະນຸໂມທະນາເດີເນາະ ຄິດໜ້າໄປທາງບັ້ງໄຟເນາະ. ສາທຸ ສາທຸເດີເນາະ ມາຖວາຍບູຊາແດ່ ປູຍາພະຍານາກທຸກສາທຸຊົນ. ໜຶ່ງ ສອງ ສາມ. ໄປໂພນທອນ.